ເຊື່ອບໍ່ທຸກຄົນ ມື້ນີ້ຂ້ອຍໄດ້ຮັບຂໍ້ຄວາມເນາະ ປະມານ 10 ຂໍ້ຄວາມໄດ້ທຸກຄົນ ທີ່ແຊັດເຂົ້າມາເວົ້າໃຫ້ຂ້ອຍເນາະ ທີ່ແຊັດເຂົ້າມາເວົ້າໃຫ້ຂ້ອຍ ແລ້ວກະແຊັດມາບອກຂ້ອຍວ່າ ເຊົາສາເນາະ ບໍ່ຕ້ອງເວົ້າສາ ເລື່ອງພວກນີ້ຫັ້ນມັນຕ່ຳ ເພິ່ນວ່າ ເລື່ອງພວກນີ້ຫັ້ນມັນບໍ່ດີ ມັນເຮັດໃຫ້ເສື່ອມເສຍ ຫຼືວ່າເຮັດໃຫ້ອັບອາຍຂາຍຂີ້ໜ້າເນາະ. ຂ້ອຍກໍເລີຍຢາກມາຖາມຊຸມເຈົ້າອີກວ່າເນາະ ການທີ່ຂ້ອຍອອກມາເວົ້າເລື່ອງແຕັບ ເລື່ອງເພດນີ້ນະທຸກຄົນ ຂ້ອຍຢາກຮູ້ວ່າມັນຕ່ຳແບບໃດເນາະ ຂ້ອຍຢາກຮູ້ວ່າມັນຕ່ຳແບບໃດເນາະ ທັງໆທີ່ທຸກຄົນບົນໂລກໃບນີ້ຫັ້ນນະ ທຸກຄົນຫັ້ນເກີດມາກໍຕ້ອງແຕັບກັນເນາະ ແລະກະທຸກຄົນຫັ້ນນະ ເປັນຫຍັງຕ້ອງມອງວ່າຈຸດໆນັ້ນມັນຄືຂອງຕ່ຳເນາະ ເປັນຫຍັງຈຶ່ງເບິ່ງວ່າຈຸດໆນັ້ນມັນຄືຂອງຕ່ຳ ທັງໆທີ່ມະນຸດບົນໂລກໃບນີ້ຫັ້ນນະ ທຸກຄົນເນາະ ທຸກຄົນເກີດມາຈາກຈຸດໆນັ້ນ ທຸກຄົນເກີດມາຈາກການແຕັບກັນເນາະ ແລະກະເກີດມາຈາກຈຸດໆນັ້ນ ເປັນຫຍັງຕ້ອງເບິ່ງວ່າເລື່ອງພວກນີ້ຄືຂອງຕ່ຳເນາະ. ສຳລັບຂ້ອຍແລ້ວຫັ້ນນະທຸກຄົນ ຂ້ອຍບໍ່ໄດ້ເບິ່ງວ່າເລື່ອງພວກນີ້ຫັ້ນມັນຄືຂອງຕ່ຳເນາະ ຂ້ອຍບໍ່ເຄີຍເບິ່ງວ່າເລື່ອງພວກນີ້ມັນຄືຂອງຕ່ຳໃດເນາະ ຂ້ອຍກັບເຊີດຊູມັນເນາະ ເພາະວ່າມັນເປັນແຫຼ່ງກຳເນີດ ມັນເປັນແຫຼ່ງເຮັດໃຫ້ມີການເກີດ ເຮັດໃຫ້ມີການຂະຫຍາຍພັນ ເຮັດໃຫ້ເຜົ່າພັນມະນຸດຂອງເຮົານີ້ ມັນບໍ່ສູນຫາຍໄປເນາະ. ສະນັ້ນຫັ້ນນະ ການແຕັບກັນນີ້ນະທຸກຄົນເນາະ ການແຕັບກັນນີ້ ຂ້ອຍເບິ່ງວ່ານະ ມັນຄືປັດໄຈຫຼັກໆໃນການໃຊ້ຊີວິດຄູ່ເນາະ ມັນຄືປັດໄຈທີ່ວ່າຂາດບໍ່ໄດ້ເລີຍເນາະ ມັນຄືປັດໄຈທີ່ວ່າຂາດບໍ່ໄດ້ເລີຍ. ຖ້າວ່າຂາດການແຕັບກັນນີ້ນະທຸກຄົນ ມັນເຮັດໃຫ້ຄອບຄົວນັ້ນຫັ້ນມີບັນຫາໄປເລີຍເນາະ. ແລ້ວສຳລັບຫຼາຍໆຄົນທີ່ວ່າແຊັດເຂົ້າມາຫາຂ້ອຍຫັ້ນນະເນາະທຸກຄົນເນາະ ແຊັດເຂົ້າມາຫາຂ້ອຍຫັ້ນ ສາລະພັດທີ່ວ່າພວກເພິ່ນເວົ້າໃຫ້ຂ້ອຍເນາະ ຂ້ອຍຢາກຖາມວ່າຊຸມເຈົ້າບໍ່ເຄີຍແຕັບກັນບໍ່ເນາະ? ແລ້ວຊຸມເຈົ້າບໍ່ໄດ້ເກີດມາຈາກຈິມິຂອງແມ່ເຈົ້າບໍ່? ຂ້ອຍຢາກຖາມເນາະ ຂ້ອຍຢາກຖາມສ່ຳນີ້ແຫຼະທຸກຄົນ ເປັນຫຍັງຕ້ອງເບິ່ງວ່າບ່ອນນັ້ນຫັ້ນມັນຄືຂອງຕ່ຳເນາະ ທັງໆທີ່ບ່ອນນັ້ນນະມັນໃຫ້ກຳເນີດເຈົ້າເອງເນາະ ເຈົ້າຄວນຈະເຊີດຊູມັນ ເຈົ້າຄວນຈະເຮັດໃຫ້ແບບວ່າການແຕັບຂອງເຈົ້າຫັ້ນມັນມີຄວາມສຸກເນາະ. ໃນການເຂົ້າມາເບິ່ງຄລິບຂ້ອຍນີ້ຄືກັນ ໂຕໃດທີ່ວ່າມັນມີປະໂຫຍດເນາະ ໂຕໃດທີ່ວ່າມັນມີປະໂຫຍດ ກະນຳເອົາໄປໃຊ້ ນຳເອົາໄປປະຕິບັດ ແຕ່ວ່າຖ້າໂຕໃດມັນບໍ່ມີປະໂຫຍດ ເຮັດບໍ່ໄດ້ ກໍບໍ່ຕ້ອງເຮັດເນາະ. ແລ້ວສຳລັບຄົນທີ່ວ່າບໍ່ມັກຂ້ອຍຫັ້ນນະທຸກຄົນ ຂ້ອຍກໍບອກຕະຫຼອດຕະຫຼອດຢູ່ເນາະ ຂ້ອຍເຊື່ອວ່າໂທລະສັບທຸກຄົນມີປຸ່ມເລື່ອນຜ່ານເນາະ ແລະກໍມີປຸ່ມບລັອກ ບລັອກຂ້ອຍເລີຍ ຂ້ອຍບອກຢູ່ເນາະ ບລັອກຂ້ອຍໂລດ ບໍ່ຕ້ອງແຊັດເຂົ້າມາບອກໃຫ້ຂ້ອຍເຊົາ ເພາະວ່າເພຈນີ້ຫັ້ນນະທຸກຄົນ ຂ້ອຍເຮັດມາເພື່ອຊິມາເວົ້າເລື່ອງແຕັບຢ່າງດຽວເນາະ ໃຫ້ເຂົ້າໃຈຕົງກັນບ່ອນນີ້ເດີ.